ງົບປະມານກໍອາດຊິຫຼາຍເຕີບຢູ່ພີ່ນ້ອງເອີຍເນາະ ກໍຊິ 3 ຫຼື 4 ໝື່ນນີ້ແຫຼະ ບ່າວຈ່ອຍຄິດວ່ານະພີ່ນ້ອງເນາະ ເພື່ອໄມ້ ເພື່ອໄມ້ ແລ້ວກໍເພື່ອເສົາ ແລ້ວກໍເພື່ອໂລຊິງພີ່ນ້ອງເນາະ ກໍມັນກໍຕ້ອງໃຊ້ງົບປະມານພີ່ນ້ອງເນາະ ແຕ່ວ່າເຮົາກໍຍັງບໍ່ມີພື້ນຖານວ່າໄດ້ຫຍັງສັກຢ່າງ ຕອນນີ້ກໍຍັງບໍ່ມີຫຍັງພີ່ນ້ອງເນາະ ກໍຊິໃຫ້ພໍ່ແມ່ພີ່ນ້ອງດູກ່ອນວ່າ ງົບປະມານປະມານນີ້ມັນໃຊ້ຫຼາຍເຍອະ ຫຼາຍປານນັ້ນ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ ຍາມເຊົ້າໆມື້ນີ້ເນາະ ມື້ນີ້ບ່າວຈ່ອຍກໍຊິມາຖ່າຍເຮືອນຊານບ້ານແປ້ນໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພໍ່ແມ່ພີ່ນ້ອງເນາະ ທາງເຮືອນຊານບ້ານແປ້ນຂອງບ່າວຈ່ອຍ ບ່າວຈ່ອຍກໍຊິມີປະເດັນໜຶ່ງເນາະ ທີ່ວ່າອອກມາພູດຄຸຍ ມາປຶກສາແມ່ໆ FC ເນາະ ຫຼືວ່າຜູ້ໃຫຍ່ໃຈດີທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ່ອຍ Channel ມື້ນີ້ຖ້າມາປຶກສາເລື່ອງເຮືອນເນາະ ພໍ່ແມ່ພີ່ນ້ອງ ປະເດັນທີໜຶ່ງ ທີ່ວ່າບ່າວຈ່ອຍກະຄິດຢາກມີກະເທີບເຮືອນຂອງໂຕເອງພີ່ນ້ອງເນາະ ແຕ່ກະຕ້ອງມີເງິນພີ່ນ້ອງເນາະ ກະຕ້ອງມີເງິນ ແຕ່ຕອນນີ້ກະຍັງບໍ່ມີເງິນເນາະ ກະຕ້ອງບໍ່ພິຈາລະນາ ແລ້ວກະເບິ່ງທາງເຮືອນທາງຊານບ່າວຈ່ອຍວ່າ ກະເທີບປະມານນີ້ຊິໃຊ້ງົບປະມານຫຼາຍສ່ຳໃດ ພໍ່ແມ່ພີ່ນ້ອງເນາະ ປະເດັນທີ່ບ່າວຈ່ອຍອອກມາເວົ້າເນາະ ແຕ່ວ່າບ່າວຈ່ອຍກະງົບປະມານກະຍັງບໍ່ມີດອກພີ່ນ້ອງເນາະ ແຕ່ກະຊິອອກມາເວົ້າວ່າ ກະເທີບປະມານນີ້ ຮອດຈຸດນີ້ຊິໃຊ້ງົບປະມານເທົ່າໃດເນາະ ເສົາໃຊ້ຈັກເສົາ ໄມ້ກໍຊິໃຊ້ຫຼາຍປານໃດ ແລ້ວກະໂລຊິງຊິໃຊ້ຫຼາຍປານໃດພີ່ນ້ອງ ແຕ່ກະຍັງບໍ່ຮູ້ດອກພີ່ນ້ອງເອີຍເນາະ ເຮົາບໍ່ແມ່ນຊ່າງ ແລ້ວກະເລື່ອງງົບປະມານນີ້ກໍຊິຫຼາຍເຕີບໜຶ່ງຢູ່ດອກພີ່ນ້ອງເນາະ ເລື່ອງເຮືອນເລື່ອງຊານບ່າວຈ່ອຍນີ້ກໍຢາກໄດ້ກະເທີບເປັນຂອງໂຕເອງພີ່ນ້ອງເນາະ ພໍໄດ້ໄວ້ຫັດໄວ້ນີ້ ເວລາຝົນຕົກນ້ຳລົງກໍຊິບໍ່ຍາກພີ່ນ້ອງເນາະ ມັນກໍຊິບໍ່ເປື້ອນ ເວລາເຮົາຂຶ້ນເຮົາລົງເຮົາເຮືອນຊານນັ້ນແຫຼະ ແຕ່ວ່າມັນບໍ່ມີກະເທີບ ເວລາເຮົາຂຶ້ນເຮົາລົງມັນກະຊິປຽກເປື້ອນ ມັນກະຊິເລອະເທາະໄປນັ້ນແຫຼະພີ່ນ້ອງເນາະ ກະຢາກໄດ້ກະເທີບອັນໜຶ່ງອອກມາ ພໍໄດ້ໄວ້ເຄື່ອງໄວ້ຂອງ ທີ່ວ່າມັນຊິບໍ່ຫົກເຮື້ອຂ້າງໃນ ເພາະວ່າເຮົາມີບ່ອນໄວ້ ບ່ອນເກັບ ບ່ອນມ້ຽນ ພີ່ນ້ອງເນາະ ຈາກຄວາມຄິດຂອງບ່າວຈ່ອຍນີ້ນະ ແລະກະບ່ອນດັງຟືນດັງໄຟເນາະ ຖ້າວ່າມັນເປັນໄປໄດ້ ຫຼືວ່າຢາກມີຜູ້ໃຫຍ່ທ່ານໃດຢາກຊ່ວຍເຫຼືອເພີ່ມເຕີມເລື່ອງເຮືອນ ຫຼືວ່າກະເທີບ ບ່າວຈ່ອຍກະຂໍຂອບບຸນຂອບຄຸນໄວ້ລ່ວງໜ້າເນາະ ຖ້າວ່າ FC ທ່ານໃດພໍມີປັດໄຈ ຫຼືວ່າມີເງິນເນາະ ຢາກຊ່ວຍເຫຼືອ ກະຊ່ອຍທາງບ່າວຈ່ອຍເລັກໆນ້ອຍໆ ຫຼືວ່າແບບໃດກໍໄດ້ພີ່ນ້ອງເນາະ ເລື່ອງກະເທີບນີ້ແຫຼະ ກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະເທີບເຮືອນບ່າວຈ່ອຍນີ້ກໍປະມານນີ້ ມັນສັ່ນກຸດຸດພີ່ນ້ອງເອີຍເນາະ ພີ່ນ້ອງຄິດວ່າງົບປະມານປະມານໃດພີ່ນ້ອງເນາະ ນີ້ແຫຼະ ບ່າວຈ່ອຍຄິດວ່າຈະເອົາອອກມາປະມານນີ້ຫັ້ນນະພີ່ນ້ອງ ປະມານນີ້ ກະອາດຊິໃຊ້ທຶນຮອດພຸ້ນຫັ້ນນະພີ່ນ້ອງ ຮອດໝ່ອງຕາກແພນັ້ນແຫຼະ ພີ່ນ້ອງຄິດວ່າໃຊ້ເສົາປະມານສີ່ຫຼືຫ້າເສົາວະ ໜຶ່ງ ສອງ ສາມ ສີ່ເສົາ ປະມານສີ່ຕົ້ນພີ່ນ້ອງ ບ່າວຈ່ອຍຄິດວ່າໃຊ້ເສົາປະມານສີ່ຕົ້ນ ອາດຈະແຂງແຮງຢູ່ພີ່ນ້ອງເນາະ ຄິດວ່າ ທາງລູກບ່າວຈ່ອຍແຫຼະມາ ສະບາຍດີ ສະບາຍດີ ນີ້ແຫຼະພີ່ນ້ອງເອີຍເນາະ ນີ້ແຫຼະ ຍັງເຝົ້າເດີ ນີ້ແຫຼະທາງເຮືອນບ່າວຈ້ອຍ ພີ່ນ້ອງເອີຍ ກະຢາກໄດ້ກະເທີບອອກມາ ແຕ່ວ່າມັນເປັນໄປໄດ້ ພີ່ນ້ອງເນາະ ກະທາງຊ່ວງນີ້ກະຍັງບໍ່ມີຫຍັງແຫຼະ ພີ່ນ້ອງເນາະ ກະງົບປະມານກະອາດຊິຫຼາຍເຕີບຢູ່ ພີ່ນ້ອງເນາະ ກະຊິ 3 ຫຼື 4 ໝື່ນນີ້ແຫຼະ ບ່າວຈ້ອຍຄິດວ່ານະ ພີ່ນ້ອງເນາະ ເພື່ອໄມ້ ເພື່ອໄມ້ ແລ້ວກະເພື່ອເສົາ ແລ້ວກະເພື່ອໂລຊິງ ພີ່ນ້ອງເນາະ ກະມັນກະຕ້ອງໃຊ້ງົບປະມານ ພີ່ນ້ອງເນາະ ແຕ່ວ່າເຮົາກະຍັງບໍ່ມີພື້ນຖານວ່າໄດ້ຫຍັງສັກຢ່າງ ຕອນນີ້ກະຍັງບໍ່ມີຫຍັງ ພີ່ນ້ອງເນາະ ກະຊິໃຫ້ພໍ່ແມ່ພີ່ນ້ອງດູກ່ອນວ່າ ງົບປະມານປະມານນີ້ມັນໃຊ້ຫຼາຍເຍອະ ຫຼາຍປານນັ້ນບໍ່ ຫຼືວ່າໃຊ້ເຍອະປານນັ້ນບໍ່ ແຕ່ວ່າກະເລື່ອງເຍອະມັນກະຕ້ອງເຍອະຢູ່ແລ້ວ ພີ່ນ້ອງເນາະ ເລື່ອງຫຼາຍກະຕ້ອງຫຼາຍ ເພາະວ່າພື້ນທີ່ມັນກະກວ້າງເຕີບໜ້ອຍໜຶ່ງ ພີ່ນ້ອງເນາະ ແຕ່ວ່າເຄື່ອງຂອງທຸກຢ່າງມັນກະແພງ ພີ່ນ້ອງເນາະ ມັນກະບໍ່ໄດ້ວ່າທີ່ວ່າລາຄາຖືກໆຫັ້ນນະ ພີ່ນ້ອງ ເສົາຕົ້ນໜຶ່ງກະມີແຫຼະ ເກືອບ 1000 ບາດຫັ້ນແຫຼະ ພີ່ນ້ອງເນາະ ເສົາຕົ້ນໜຶ່ງ ຫຼືວ່າເປັນພັນຜູ້ກະບໍ່ຮູ້ ພີ່ນ້ອງເນາະ ແຕ່ວ່າເຮົາກະຍັງບໍ່ໄດ້ສອບຖາມວ່າຄວາມເປັນຈິງ ພີ່ນ້ອງເນາະ ແຕ່ວ່າເລື່ອງເສົານີ້ມັນກະຕົກຢູ່ແລ້ວ ໄລ່ເປັນພັນເລີຍແຫຼະ ພີ່ນ້ອງເນາະ ເສົາຕົ້ນໜຶ່ງມັນກະຕ້ອງມີໃຊ້ຢູ່ປະມານສີ່ຕົ້ນ ພີ່ນ້ອງເນາະ ຖ້າວ່າມີເງິນ ກະເຮົາກະຊິຊື້ໄປທີລະຢ່າງຫັ້ນນະ ພີ່ນ້ອງ ທີ່ວ່າມາໄວ້ ແຕ່ຕອນນີ້ປະເດັນທີໜຶ່ງ ມັນກະຍັງບໍ່ມີຫຍັງສັກຢ່າງຫັ້ນນະ ເລີຍມັນບໍ່ໄດ້ຊື້ຫຍັງສັກຢ່າງ ພີ່ນ້ອງເນາະ ເພາະວ່າຄວາມທີ່ວ່າ ຄວາມຄິດຂອງບ່າວຈ້ອຍຫັ້ນນະວ່າ ມີກະເທີບອອກ ກະໄວ້ເຄື່ອງໄວ້ຂອງ ແລ້ວກະໄວ້ໂນ່ນໄວ້ນີ້ ເກັບໄວ້ຫັ້ນນະ ພີ່ນ້ອງ ມັນກະຊິບໍ່ຮົກບໍ່ເຮື້ອທີ່ວ່າພື້ນທີ່ໃນເຮືອນ ເພາະວ່າບໍ່ຈັກບ່ອນຢູ່ບ່ອນເຊົາບ່ອນນອນ ອີ່ຫຍັງກະຢູ່ບ່ອນດຽວກັນ ພີ່ນ້ອງ ເສື້ອຜ້າໜ້າແພ ມັນກະເລີຍຮົກເຮື້ອ ມັນກະເລີຍແບບວ່າ ເອົ້າ ເຮົາຊິໄປຢູ່ຈັ່ງໃດເນາະ ຢ່າງວະ ນີ້ແຫຼະ ພີ່ນ້ອງເນາະ ກະເລື່ອງເຮືອນເລື່ອງຊານກະ ເບິ່ງສະພາບເຮືອນກະບໍ່ໄດ້ວ່າກວ້າງຂວາງ ກະທາງບ່າວຈ້ອຍກະໄດ້ເຄີຍໄປຫາເງິນຢູ່ປະເທດໄທ ບໍ່ໄດ້ເລື່ອມບໍ່ຫຳ? ບ່າວຈ້ອຍເຄີຍໄປຫາເງິນຢູ່ປະເທດໄທ ກະເລີຍມາເຮັດເຮືອນເຮັດຊານເນາະ ບອກວ່າຊິໄດ້ປະມານນີ້ ພີ່ນ້ອງເອີຍ ແຕ່ວ່າຊ່ວງນີ້ບ່າວຈ້ອຍກະມາເຮັດຢູທູບ ກະວ່າໄດ້ເງິນບໍ່ ກະບໍ່ໄດ້ ພີ່ນ້ອງ ກະບໍ່ຄືເຮົາໄປສູ້ງານຢູ່ປະເທດໄທ ມັນກະໄດ້ຫຼາຍກວ່າຫັ້ນນະ ໃນຊີວິດຂອງບ່າວຈ້ອຍ ທີ່ວ່າກະຊິໄດ້ເງິນເປັນກ້ອນເປັນກຳຫັ້ນເນາະ ແຕ່ວ່າເຮົາມາຢູ່ເຮັດແບບນີ້ມັນບໍ່ໄດ້ ເຮົາກະເຮັດແນວໃດຢູ່ກັບລູກກັບເຕົ້າກັບຄອບຄົວ ກະດີໃຈອີກແບບໜຶ່ງ ພີ່ນ້ອງ ເຮົາກະບໍ່ໄດ້ຈາກບ້ານຈາກເມືອງໄປໄກຫັ້ນນະ ເຮົາກະບໍ່ໄດ້ຈາກບ້ານຈາກເມືອງໄປໄກ ແຕ່ກະມາເຮັດກັບຢູທູບ ກະວ່າໄດ້ບໍ່ ບໍ່ໄດ້ເລີຍແຫຼະ ພີ່ນ້ອງເນາະ ແມ້ແຕ່ເງິນຊິໄປເຮັດແຕ່ລະມື້ກະຍັງຊິບໍ່ມີແລ້ວ ພີ່ນ້ອງເອີຍເນາະ ເງິນທີ່ເຮົາຊິໄປແຕ່ລະມື້ກະຍັງບໍ່ມີ ແຕ່ວ່າເຮົາກະຕ້ອງພະຍາຍາມຫາສູ້ກັບການກັບງານທີ່ວ່າເຮົາຊິໄດ້ບໍ່ ຫຼືວ່າບໍ່ໄດ້ ມັນກະອີກເລື່ອງໜຶ່ງ ພີ່ນ້ອງເນາະ ກະຕ້ອງສູ້ໄປຫັ້ນແຫຼະ ພີ່ນ້ອງເນາະ ເລື່ອງການເລື່ອງງານ ແລ້ວກະເລື່ອງເຮັດຄລິບ ເຮົາກະພະຍາຍາມເຮັດໃຫ້ພໍ່ແມ່ພີ່ນ້ອງ ເອັຟຊີ ໄດ້ເຫັນເນາະ ແລ້ວກະການເຮົາສູ້ ເຖິງເຮົາບໍ່ໄດ້ ເຮົາກະໄດ້ມາຢູ່ກັບເຕົ້າ ພໍໄດ້ຊື້ເລັກໆນ້ອຍໆກະເອົາ ບາງເດືອນກະມັນຂາດເຂີນອີ່ຫຼີ ພີ່ນ້ອງ ກະເລີຍບໍ່ມີຫຍັງຫັ້ນແຫຼະ ເປັນຂອງໂຕເອງເນາະ ຄິດວ່າເລື່ອງເຮືອນເລື່ອງຊານນີ້ກະເຫັນແລ້ວກະ ແຕ່ບໍ່ຮູ້ວ່າຊິເປັນໄປໄດ້ບໍ່ ຊິໄດ້ບໍ່ ຫຼືວ່າບໍ່ໄດ້ ມັນກະອີກເລື່ອງໜຶ່ງ ພີ່ນ້ອງເນາະ ກະເບິ່ງໄປເລື້ອຍໆນັ້ນແຫຼະ ພີ່ນ້ອງເນາະ ເລື່ອງການເຮືອນຊານນີ້ແຫຼະ ກະຕ້ອງເບິ່ງໄປວ່າຊິໄດ້ຫຼືບໍ່ໄດ້ ກະ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ວ່າເຮືອນບ່າວຈ່ອຍບໍ່ ວ່າເປັນຈັ່ງໃດ ແຕ່ລະໃນຄອບຄົວລຳບາກບໍ່ ກໍລຳບາກພີ່ນ້ອງ ແຕ່ກໍມີເຮືອນຢູ່ແລ້ວ ແຕ່ວ່າກໍຢາກໄດ້ກະເທີບອອກມາ ຖ້າເປັນໄປໄດ້ ກໍຢາກເກາະກະເທີບອອກມາໃຫ້ມັນກວ້າງໃຫ້ມັນຂວາງ ພໍໄດ້ດັງຟືນດັງໄຟ ຝົນຕົກນ້ຳລົງມັນກະຊິງ່າຍຫັ້ນນະພີ່ນ້ອງເນາະ ມັນກໍຊິງ່າຍ ແບບວ່າເຮົາໄດ້ມາດັງຂ້າງນອກ ໄດ້ມາຈູດຟືນຈູດໄຟໄວ້ໂນ່ນໄວ້ນີ້ ໄວ້ຫັ້ນໄວ້ນີ້ຫັ້ນແຫຼະພີ່ນ້ອງ. ຖ່າຍມາພີ້ຕິລະ ເຫັນບໍ່ລະ? ຢ່າມາຕິ. ນີ້ແຫຼະພີ່ນ້ອງເນາະ ກໍຢາກໃຫ້ພີ່ນ້ອງໄດ້ເບິ່ງທາງເຮືອນທາງຊານວ່າ ເພື່ອບ່າວຈ່ອຍຊິຫາເງິນມາໄດ້ປະມານນີ້ ສ້າງເຮືອນສ່ຳນີ້ ໃຊ້ເວລາຈັກປີທີ່ໄປຫາເງິນ ກໍໃຊ້ເວລາເປັນ 10 ປີພີ່ນ້ອງເນາະ ໄປຫາເງິນມາເຮັດເຮືອນຂອງບ່າວຈ່ອຍເອງ ກໍໄດ້ຊື້ດິນຊື້ດອນ ແລ້ວກໍຊື້ທຸກຢ່າງ ຄັນເປັນຄູ່ມື້ ບ່າວຈ່ອຍແທບຊິບໍ່ໄດ້ພີ່ນ້ອງເນາະ ຫາເງິນຕັ້ງແຕ່ດົນແລ້ວແຫຼະພີ່ນ້ອງ ຕັ້ງແຕ່ເງິນຢູ່ປະເທດລາວ ຖ້າເປັນເງິນບາດ 1,000 ບາດກະຢູ່ທີ່ 250,000 ເມື່ອກ່ອນນະພີ່ນ້ອງເນາະ ຊື້ເຄື່ອງຊື້ຂອງມັນກໍບໍ່ແພງປານນີ້ ແຕ່ວ່າຄູ່ມື້ນີ້ຊື້ເຄື່ອງຊື້ຂອງແຕ່ລະຢ່າງກໍແພງພີ່ນ້ອງ. ເພື່ອຊິໄມ້ເສັ້ນໜຶ່ງ 80-90 ພັນ ຫຼືວ່າແສນໜຶ່ງພີ່ນ້ອງ ເສັ້ນໜຶ່ງເດ້ພີ່ນ້ອງ ໄມ້ສີ່ແປດ ຫຼືວ່າໄມ້ທີ່ວ່າທີ່ໃຫຍ່ກວ່າໝູ່ໄມ້ໄປຫຍັງນະ ເຂົາເອີ້ນ ຂ້າງເຮືອນຂ້າງຊານນັ້ນແຫຼະ ພໍ່ແມ່ພີ່ນ້ອງອາດຊິຮູ້ ບາງຄົນຜູ້ເປັນຊ່າງເນາະ ແຕ່ວ່າບ່າວຈ່ອຍກໍຕ້ອງພະຍາຍາມຫາ ແຕ່ວ່າກໍຍັງບໍ່ໄດ້ພີ່ນ້ອງ ປະເດັນທີ່ບ່າວຈ່ອຍເວົ້າ ກໍບ່າວຈ່ອຍຢາກໄດ້ເລື່ອງກະເທີບ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ ຊິມີຜູ້ໃຫຍ່ ຫຼືວ່າ FC ອີ່ຕົນສົງສານບ່າວຈ່ອຍບໍ່ລະວະ ຢາກເຮັດກະເທີບໃຫ້ຢ່າງຊັ້ນຢ່າງຊີ້ ແຕ່ວ່າມັນຊິເປັນໄປໄດ້ບໍ່ ເຮົາກໍບໍ່ຈັກພີ່ນ້ອງເອີຍເນາະ ກໍຕ້ອງມາລຸ້ນນຳກັນວ່າບ່າວຈ່ອຍຊິໄດ້ເປັນຂອງຕົວເອງບໍ່ ແບບວ່າຊິມີຜູ້ໃຫຍ່ ຫຼືວ່າ FC ເພິ່ນອີ່ຕົນສົງສານ ຢາກຊ່ອຍເຮັດກະເທີບ ຫຼືວ່າຕໍ່ເຮືອນໃຫ້ບ່າວຈ່ອຍ ແຕ່ບໍ່ຮູ້ວ່າມັນຊິເປັນໄປໄດ້ ຫຼືແນວໃດ ກໍຕ້ອງມາເບິ່ງເນາະ. ຖ້າວ່າ FC ທ່ານໃດເບິ່ງ ກໍຄອມເມັນມາພີ່ນ້ອງເນາະ ຄອມເມັນມາບອກວ່າເລື່ອງປະມານນີ້ ງົບປະມານນີ້ຊິໝົດເທົ່າໃດ ກໍຢາກໃຫ້ພໍ່ແມ່ພີ່ນ້ອງ FC ຄອມເມັນ ແລ້ວກໍມາຕິຊົມ ຖ້າຕົວໃດບໍ່ຖືກ ກໍທາງບ່າວຈ່ອຍກໍຂໍໂທດຂໍອະໄພນຳພີ່ນ້ອງເນາະ. ນີ້ແຫຼະກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ທາງເຮືອນຂອງບ່າວຈ່ອຍເອງພີ່ນ້ອງເນາະ ແຕ່ວ່າຢາກກໍ່ກະເທີບເອົາ ແຕ່ວ່າໃຊ້ໂລຊິງນີ້ກໍຫຼາຍແຜ່ນຢູ່ເດ້ພີ່ນ້ອງ 10 ປາຍແຜ່ນນັ້ນແຫຼະ. ຄິດວ່າຖ້າຊື້ໄປນີ້ກໍ ໂອ້ ໃນຕອນນີ້ກໍແມັດຢູ່ 100 ປາຍພີ່ນ້ອງ ແຕ່ບ່າວຈ່ອຍຢືນຕົງນີ້ນີ້ກໍມັນເປັນ ບໍ່ແມ່ນ 3 ຫຼື 4 ແມັດແລ້ວພີ່ນ້ອງເນາະ. ຄິດວ່າໄດ໋ພີ່ນ້ອງ ຕັ້ງແຕ່ພຸ້ນມາຮອດພີ້ ກໍປະມານ 3-4 ແມັດນີ້ແຫຼະພີ່ນ້ອງເນາະ 4 ແມັດ ຫຼືວ່າ 5 ແມັດນີ້ແຫຼະ ປະມານນີ້ແຫຼະ. ແຕ່ເຮົາກໍຍັງບໍ່ໄດ້ວັດບໍ່ໄດ້ແທກດອກພີ່ນ້ອງເນາະ ກໍມາຖ່າຍໃຫ້ເບິ່ງເນາະ. ເບິ່ງເນາະ ຮອດຈັກນາທີແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ໃນເຮືອນໃນຊານກໍຊິປະມານນີ້ພີ່ນ້ອງເນາະ. ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງວ່າມັນຊິເປັນໄປໄດ້ບໍ່ ຊິມີ FC ຢາກຊ່ອຍເຮັດກະເທີບໃຫ້ບ່າວຈ່ອຍບໍ່ ຫຼືວ່າແມ່ໃຫຍ່ໃຈດີເນາະ ແຕ່ລະທຸກທ່ານເນາະ ທີ່ເຂົ້າມາດູມາຊົມຊ່ອງບ່າວຈ່ອຍ Channel ກໍປະມານນີ້ພີ່ນ້ອງເນາະ. ກະຊິໄວ້ປະມານນີ້ ແລ້ວກໍໄວ້ດັງຟືນດັງໄຟ ເວລາຝົນຕົກນ້ຳລົງຫັ້ນແຫຼະພີ່ນ້ອງເນາະ. ກໍຊິມາດັງຂ້າງນອກ ແຕ່ວ່າເຮືອນເຮົາກໍຊິບໍ່ຮົກບໍ່ເຮື້ອ ໄວ້ເຄື່ອງໄວ້ຂອງຫັ້ນແຫຼະພີ່ນ້ອງເນາະ ຖ້າເປັນໄປໄດ້. ແຕ່ງົບປະມານນີ້ກໍຕ້ອງໃຊ້ຫຼາຍເຕີບຢູ່ເດ້ພີ່ນ້ອງເອີຍເນາະ. ຖ້າວ່າມັນຊິໄດ້ ຫຼືມັນບໍ່ໄດ້ກະ ແນວໃດກະ ຕອນນີ້ເຮົາກໍຍັງບໍ່ໄດ້ມີງົບປະມານຈັກບາດ ຫຼືວ່າຈັກກີບພີ່ນ້ອງເນາະ ແຕ່ກໍມາຖ່າຍເພື່ອວ່າຊິມີຜູ້ໃຫຍ່ໃຈບຸນໃຈດີເນາະ ປະເດັນທີ່ເຮົາຊິມາເວົ້າ ທີ່ວ່າຢາກຊ່ອຍເຫຼືອບ່າວຈ້ອຍເນາະ ເພາະວ່າທາງຄອບຄົວບ່າວຈ້ອຍນີ້ກະບໍ່ມີພີ່ນ້ອງເນາະ ກະເພື່ອຊິຫາເງິນມາໄດ້ກະເຮັດໄດ້ຊ່ຳນີ້ ກະໄປຫາເງິນຢູ່ປະເທດໄທ ກະພີ່ນ້ອງຄົນໄທນັ້ນແຫຼະເນາະ ກະດີ ນ້ຳໃຈດີພີ່ນ້ອງເນາະ ກະໄດ້ມາຢູ່ເປັນ 10 ປີພຸ້ນແຫຼະ ແຕ່ກະມາເຮັດຢູທູບວ່າໄດ້ບໍ່ ກະມາຢູ່ກັບຄອບກັບຄົວ ບໍ່ຢາກລູກຈາກເຕົ້າໄປໃສພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ລ້ຽງເຂົາແຕ່ຍັງນ້ອຍ ເຮົາກໍມາພໍຕອນເພິ່ນໃຫຍ່ເນາະ ກະອີ່ຕົນຫັ້ນນະ ເຫັນລູກເຕົ້າໄດ້ກິນຫັ້ນກິນນີ້ ເຮົາກໍຢາກໃຫ້ລູກເຕົ້າໄດ້ກິນເນາະ ບໍ່ຢາກຈາກບ້ານຈາກເມືອງໄປພີ່ນ້ອງເນາະ ຖ້າວ່າມັນບໍ່ໄດ້ກໍມັນຕ້ອງຈຳເປັນພີ່ນ້ອງເນາະ ກໍຕ້ອງຈາກບ້ານຈາກເມືອງໄປ ຫາເຮັດວຽກເຮັດງານຕໍ່ອີກກໍມີ ແຕ່ວ່າມັນກໍຕ້ອງເບິ່ງອີກເທື່ອໜຶ່ງພີ່ນ້ອງເນາະ ວ່າເຮົາຊິໄດ້ແບບໃດ ຫຼືວ່າມີຜູ້ໃຫຍ່ໃຈດີໃຈບຸນເນາະ ຢາກຊ່ວຍທາງບ່າວຈ້ອຍກໍຊ່ວຍໄດ້ພໍ່ແມ່ພີ່ນ້ອງ ເພາະວ່າດິນດອນຕອນຫຍ້າບ່າວຈ້ອຍກໍມີແຕ່ຊ່ຳພໍ່ແມ່ພີ່ນ້ອງເຫັນນີ້ແຫຼະ ມີປະມານນີ້ເນາະ ດິນດອນຕອນຫຍ້າກໍປະມານນີ້ພີ່ນ້ອງ ແຕ່ຮົ້ວນີ້ມາຫາຮົ້ວນີ້ ແຕ່ວ່າໄປພີ້ກໍບໍ່ແມ່ນແຫຼະພີ່ນ້ອງ ຖ້າວ່າເປັນດິນຕິດກັນ ຖ້າວ່າບ່າວຈ້ອຍມີເງິນ ບ່າວຈ້ອຍກໍຢາກຊື້ເກັບໄວ້ ແຕ່ວ່າຕອນນີ້ມັນບໍ່ມີຫຍັງຫັ້ນນະພີ່ນ້ອງ ໃນເນື້ອໃນຕົວຂອງບ່າວຈ້ອຍກໍບໍ່ໄດ້ມີຫຍັງພີ່ນ້ອງ ກໍມີແຕ່ໂຕລ່ອນຈ້ອນຕອນນີ້ເນາະ ໂອ້ ທັງລູກທັງເຕົ້າບ່າວຈ້ອຍ ນີ້ແຫຼະພີ່ນ້ອງ ເຮືອນບ່າວຈ້ອຍກໍປະມານນີ້ ກໍຢາກໄດ້ກະເທີບອອກມາ ເພາະວ່າດິນບ່າວຈ້ອຍກໍປະມານ ຕັ້ງແຕ່ພຸ້ນມາພີ້ກະໄກບໍ່ ກະບໍ່ຫຼາຍພີ່ນ້ອງ ເພາະວ່າບ່າວຈ້ອຍເຄີຍຊື້ມາຕັ້ງແຕ່ກີ້ ລາຄາກະແພງເຕີບເດ້ພີ່ນ້ອງ ເປັນແສນ ຊ່ຳນີ້ກໍໄດ້ ແສນບາດໄດ້ ບໍ່ແມ່ນແສນກີບເດ້ພີ່ນ້ອງ ແຕ່ວ່າບ່າວຈ້ອຍເພື່ອຊິຫາເງິນມາໄດ້ຊ່ຳນີ້ ກະໃຊ້ເວລາເປັນ 10 ປີ ຫາເງິນນຳພີ່ນ້ອງຄົນໄທນັ້ນແຫຼະພີ່ນ້ອງເນາະ ກະໄດ້ເຫັນ ກະຢາກໄດ້ກະເທີບ ຕອນນີ້ກະຄິດຫາ ຄິດບໍ່ອອກ ຊອກບໍ່ເຂົ້າພີ່ນ້ອງ ວ່າຊິໄດ້ແນວໃດ ວ່າຊິຫາແນວໃດ ເຮັດຢູທູບແບບນີ້ກະວ່າໄດ້ບໍ່ ກະບໍ່ພໍກິນພີ່ນ້ອງ ແຕ່ລະເດືອນເຮົາໃຊ້ຈ່າຍທຸກຢ່າງນະພີ່ນ້ອງເນາະ ໃຊ້ຈ່າຍທຸກຢ່າງ ໂນ່ນນີ້ນັ້ນ ວຽກບ້ານການເມືອງເຮົາກໍຕ້ອງໄດ້ເສຍທຸກຢ່າງຫັ້ນແຫຼະພີ່ນ້ອງ ເພາະວ່າເຮົາບໍ່ມີຕົ້ນທຶນຢູ່ແລ້ວ ຕົ້ນທຶນເຮົາບໍ່ຄ່ອຍຫຼາຍ ມັນກໍໄດ້ປະມານນີ້ພີ່ນ້ອງ ກໍພໍໄດ້ໃຊ້ຈ່າຍແຕ່ລະມື້ ບາງມື້ເງິນຊິໃຫ້ລູກໄປໂຮງຮຽນຍັງບໍ່ມີພີ່ນ້ອງ ທາງບ່າວຈ້ອຍເນາະ ບາງມື້ເງິນຊິໄປໂຮງຮຽນ ໃຫ້ລູກເຕົ້າໄປໂຮງຮຽນນີ້ກໍຍັງແບບວ່າບໍ່ໄດ້ໃຫ້ລູກຊ້ຳກໍມີ ກໍອີ່ຕົນລູກຢູ່ ແຕ່ວ່າເຮົາຫາບໍ່ໄດ້ ເຮົາຫາບໍ່ໄດ້ ເຮົາບໍ່ຈັກທາງອອກທາງເຂົ້າ ຊິໄປກູ້ໄປຢືມໃຜ ເຮົາກໍບໍ່ຈັກພີ່ນ້ອງ ເພາະວ່າບ່າວຈ້ອຍກໍບໍ່ໄດ້ວ່າຄົນບ້ານນີ້ໂດຍຕົງ ແຕ່ວ່າກໍມາຢູ່ບ້ານນີ້ຫັ້ນນະ ກະຕອນນີ້ກໍເປັນຄົນບ້ານນີ້ໂດຍຕົງ ເພາະວ່າມີທຸກຢ່າງກໍເປັນສ່ວນຕົວຂອງບ່າວຈ້ອຍເອງຫັ້ນນະພີ່ນ້ອງ. ນີ້ແຫຼະຄືເຮືອນຊານ ກໍຢາກໄດ້ກະເທີບ ເລື່ອງເວົ້າເລື່ອງກະເທີບ ປະເດັນທີ່ບ່າວຈ້ອຍຊິເອົາມາພູດມາຄຸຍມາຖ່າຍໃຫ້ພໍ່ແມ່ພີ່ນ້ອງ ກະເລື່ອງກະເທີບພີ່ນ້ອງເນາະ. ຈັ່ງໃດກໍຝາກແມ່ໆ FC ເປັນກຳລັງໃຈໃຫ້ບ່າວຈ້ອຍແດ່ເດີພີ່ນ້ອງເນາະ. ທາງບ່າວຈ້ອຍກະມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ແຫຼະລູກສາວບ່າວຈ້ອຍ ສະບາຍດີລະ? ສະບາຍດີ. ລູກສາວນ້ອຍບ່າວຈ້ອຍເດ້ພີ່ນ້ອງເອີຍນີ້. ກະນີ້ແຫຼະ ກະຢາກໄດ້ສັງກະສີແຫຼະພີ່ນ້ອງເນາະ ໄດ້ໄມ້ໄດ້ຕອກ ເຮັດເຮືອນເຮັດຊານ ບ່າວຈ້ອຍນັ້ນແຫຼະ. ເຮືອນຊານບ້ານແປ້ນກະຂ້າງໃນກະຮົກໆ ພີ່ນ້ອງເອີຍ ຈົນບໍ່ກ້າຢາກຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ເພາະວ່າມັນບໍ່ມີບ່ອນໄວ້ເຄື່ອງໄວ້ຂອງ ແລ້ວມັນຮົກພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ເຮືອນມັນຮົກ ມັນບໍ່ມີບ່ອນໄວ້. ຫຍັງ? ຖ່າຍຮົກກໍຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ມັນບໍ່ມີບ່ອນເກັບພີ່ນ້ອງເອີຍເນາະ ບໍ່ຮູ້ວ່າຊິເຮັດແນວໃດ. ໂອເຄ ນີ້ແຫຼະພີ່ນ້ອງເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ເລື່ອງເຮືອນຊານບ່າວຈ້ອຍວ່າຮົກບໍ່ ບ່າວຈ້ອຍຈະບໍ່ກ້າຖ່າຍ ອາຍຄົນ ພີ່ນ້ອງເນາະ ອາຍ FC ເພິ່ນ. ໂອ້ຍ ຮົກຄັກຮົກແນ່ແທ້ ພໍ່ແມ່ພີ່ນ້ອງອາດຊິເຫັນເນາະ ອາດຊິວ່າ ໂອ້ ຮົກຄັກແທ້ ເຫັນບ່າວຈ້ອຍຮົກ ກໍຍ້ອນແບບວ່າ ບ່າວຈ້ອຍຢາກໄດ້ກະເທີບນີ້ແຫຼະ ກໍອອກມາໃຫ້ມັນກວ້າງໃຫ້ມັນຂວາງ ໄວ້ເຄື່ອງໄວ້ຂອງຫັ້ນແຫຼະ ຄືພໍ່ແມ່ພີ່ນ້ອງ FC ເຫັນເນາະ ຖ້າວ່າເປັນໄປໄດ້ ກໍຢາກໄດ້ຫັ້ນແຫຼະພີ່ນ້ອງເນາະ ປະເດັນທີ່ວ່າບ່າວຈ້ອຍອັນນັ້ນກໍຢາກໄດ້ ແຕ່ວ່າມັນຊິເປັນໄປໄດ້ຫຼືບໍ່ໄດ້ກໍພິຈາລະນາອີກຄັ້ງໜຶ່ງເນາະ. ໂອເຄພີ່ນ້ອງ ຄລິບນີ້ບ່າວຈ້ອຍກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດ ບ່າວຈ້ອຍກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ສະຫວັດດີ ແລະ ສະບາຍດີ ສະບາຍດີ.